ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງ. ຄລິບນີ້ກໍຈະມາເວົ້າປະເດັນດຣາມາທີ່ເປັນກະແສໃນຕອນນີ້ ກໍຄືເປັນຂ່າວດັງທັງຢູ່ລາວ ແລະກະຢູ່ໄທເນາະ, ກໍຄືຢູ່ໄທກໍເປັນຂ່າວຢູ່ເນາະພີ່ນ້ອງ ຢູ່ຊ່ອງ 8 ເນາະ. ກໍຄືປະເດັນດຣາມາກໍຄືຊາວລາວໄປຈອດລົດທີ່ພິການເນາະ ຄືຈອດລົດຕົງທີ່ອີ່ຫຍັງ ຄົນພິການນະ ຈອດລົດຕົງຄົນພິການຈັ່ງຊີ້ແຫຼະເນາະ. ກໍຄືເປັນກະແສດຣາມາເນາະ ລ່າສຸດກໍຄືເຫັນຂ່າວແລ້ວພີ່ນ້ອງ ເປັນການເຂົ້າໃຈຜິດ ໝໍທາງຝັ່ງໄທນີ້ ເພິ່ນກໍຄິດວ່າອີ່ຫຍັງກໍ ຊາວລາວນີ້ບໍ່ຮູ້ຈັກ ຫຼືວ່າອ່ານພາສາໄທບໍ່ໄດ້ເນາະ ກໍຄືອີ່ຫຍັງ ອ່ານໜັງສືບໍ່ໄດ້ ອີ່ຫຍັງປະມານນີ້ເນາະພີ່ນ້ອງ ກໍເລີຍເປັນກະແສດຣາມາ. ຄຸນໝໍກໍຄິດວ່າ ໜ້າຈະຊາວລາວນີ້ໜ້າຈະອ່ານໜັງສືບໍ່ເປັນເນາະ ເພາະວ່າຈອດລົດບ່ອນຄົນພິການຈອດເດ້ ແຕ່ມັນກໍເປັນການຖົກຖຽງກັນເນາະພີ່ນ້ອງ. ຄົນພິການມັນກໍຕ້ອງເປັນບ່ອນລົດຈອດລົດຄົນພິການ ແຕ່ວ່າຄົນບໍ່ໄດ້ພິການ ແຕ່ວ່າຢູ່ໃນລົດຫັ້ນມີຄົນພິການເນາະທຸກຄົນ. ຜູ້ໃດຜິດຜູ້ໃດຖືກກໍບໍ່ຮູ້ເນາະ ແຕ່ວ່າກໍເວົ້າເລື່ອງກົດໝາຍ ເຂົາເຈົ້າກໍບອກວ່າ ຄົນພິການກໍຕ້ອງຄົນພິການຈອດ ຄົນປົກກະຕິຫ້າມຈອດ ອີ່ຫຍັງປະມານນີ້ເນາະ. ກໍຄືມັນກໍມີຖົກຖຽງກັນເນາະ ອັນນີ້ຂ້ອຍກໍບໍ່ຮູ້ເນາະພີ່ນ້ອງເນາະ. ຄືເວົ້າເລື່ອງກົດໝາຍ ຂ້ອຍກໍເຫັນບາງສື່ບາງເຟສ ເຂົາກໍໄປໂພສວ່າ ບ່ອນພິການກໍຄືຕ້ອງເປັນຄົນພິການ ຫຼືປ້າຍທະບຽນລົດຕ້ອງເປັນຄົນພິການ ອີ່ຫຍັງປະມານນີ້ ຈຶ່ງຈະຈອດໄດ້ ອີ່ຫຍັງປະມານນີ້. ມັນເຖິງຂະໜາດນັ້ນເລີຍຕິພີ່ນ້ອງ? ກໍຄືຖ້າເປັນຂະໜາດນັ້ນ ຜູ້ຍິງຄົນລາວກໍອາດຈະຜິດເນາະພີ່ນ້ອງ ເນື່ອງຈາກວ່າລາວກໍບໍ່ໄດ້ມີປ້າຍ ອີ່ຫຍັງເອີ້ນວ່າ ປ້າຍຄົນພິການເນາະ ແຕ່ວ່າຄົນພິການໃນລົດນັ້ນກໍເປັນຄົນໄທເນາະພີ່ນ້ອງເນາະ. ລາວມີຍາດຕິພີ່ນ້ອງເປັນຄົນໄທ ກໍເລີຍຊິພາ ອີ່ຫຍັງກໍເອີ້ນວ່າຊິພາໄປຫາໝໍອີ່ຫຍັງສັກຢ່າງນີ້ແຫຼະເນາະພີ່ນ້ອງ. ລາວເປັນຄົນພິການ ແຕ່ວ່າຄົນພິການນັ້ນກໍຄືເປັນຄົນໄທເນາະພີ່ນ້ອງເນາະ. ຂ້ອຍກໍໄປເບິ່ງແລ້ວ ໄປສ່ອງເບິ່ງແລ້ວ ໂອ້ ເປັນຄົນໄທ ແຕ່ວ່າຜູ້ພາໄປຫາໝໍເປັນຄົນລາວ ປະມານນີ້ເນາະພີ່ນ້ອງ. ກໍຄືໝໍທີ່ເປັນຄົນໄທກໍດ່າ ກໍບໍ່ໄດ້ຕວດສອບ ບໍ່ໄດ້ເບິ່ງຫັ້ນແຫຼະວ່າ ມີຄົນພິການມີຫຍັງບໍ່ເນາະ. ແລ້ວກໍລ່າສຸດກໍເຫັນທາງໂຮງພະຍາບານໜອງຄາຍ ເພິ່ນກໍອອກມາຊີ້ແຈງແລ້ວ ແຕ່ຂ້ອຍກໍ ຫຼາຍໆຄົນກໍໜ້າຈະເຫັນແລ້ວເນາະ ກໍຄືມັນກໍເປັນຂ່າວດັງ. ອັນນີ້ຂ້ອຍຈະມາເວົ້າຄ່າວໆນະພີ່ນ້ອງ ເທົ່າທີ່ຈຳໄດ້ເນາະ ກໍຄືເປັນກະແສດຣາມາທັງຢູ່ໄທ ແລະກໍຢູ່ລາວເນາະ. ກໍຄືຢູ່ລາວກໍຄືສື່ໂຊຊຽວນີ້ວິຈານໄປຕ່າງໆນານາເນາະພີ່ນ້ອງເນາະ. ບາງຄົນກໍມາດ່າມາວ່ານູ້ນນີ້ນັ້ນສາລະພັດເນາະພີ່ນ້ອງເນາະ ກໍຄືດ່າ. ບາງຄົນກໍ ພີ່ນ້ອງຄົນໄທ ບາງຄົນເຂົາເຈົ້າກໍໄປຕຳໜິໄປດ່າຄືກັນເນາະພີ່ນ້ອງ. ຄົນພິການກ່ອນ ກໍຄືຫຍັງ ກ່ອນທີ່ຈະດ່າຄົນອື່ນກໍໃຫ້ຕວດສອບ ຫຼືວ່າໃຫ້ເບິ່ງດີໆວ່າມັນມີຄົນພິການບໍ່ ມັນບໍ່ມີຄົນພິການບໍ່. ສ່ວນທີ່ແບບວ່າເຮັດທາງກໍຄື ມັນຄວນທີ່ຈະເປັນຄົນພິການຈອດເນາະ ກໍຄືປ້າຍທະບຽນລົດກໍຕ້ອງເປັນຄົນພິການ ຕ້ອງເປັນປ້າຍທະບຽນຄົນພິການຈຶ່ງຈະຈອດໄດ້. ມັນຂະໜາດນັ້ນກໍແມ່ນ ຈັກອັນໃດຜິດຈັກອັນໃດຖືກ ຂ້ອຍກໍບໍ່ຮູ້ນະພີ່ນ້ອງ. ແຕ່ວ່າເຮົາມາເວົ້ານີ້ກໍຄືມາ ຈະຖາມເລີຍກໍວ່າໄດ້ເນາະພີ່ນ້ອງ ກໍຄືວ່າ ເປັນຫຍັງຈຶ່ງວ່າເປັນກະແສດຣາມາເນາະ. ກໍຄືເປັນກະແສດຣາມາກໍຍ້ອນແບບວ່າໄປດ່າຄົນລາວເນາະ ຄົນລາວກໍບໍ່ອັນນັ້ນເນາະ ຊາວລາວລາວກໍຄິດວ່າລາວເຮັດຖືກແລ້ວເນາະພີ່ນ້ອງ ເນື່ອງຈາກວ່າລາວກໍມີຄົນພິການຢູ່ໃນລົດເນາະ ແຕ່ວ່າຍັງໂດນດ່າເນາະ ກໍເລີຍລາວກໍຄິດວ່າ ເອະ ເປັນຫຍັງຂ້ອຍກໍມີຄົນພິການຢູ່ໃນລົດ ແຕ່ເປັນຫຍັງຈຶ່ງວ່າຫ້າມບໍ່ໄດ້ຈອດເນາະ ປະມານນີ້ເນາະພີ່ນ້ອງ. ກໍເລີຍເປັນກະແສດຣາມາຢູ່ທີ່ໜອງຄາຍເນາະພີ່ນ້ອງເນາະ ຢູ່ຝັ່ງໄທຝັ່ງລາວ. ໂຮງພະຍາບານໜອງຄາຍກໍປະກາດເນາະ ເທົ່າທີ່ຈຳໄດ້ກໍຄືບອກວ່າ ບໍ່ວ່າຈະເປັນຄົນໄທ ຄົນຢູ່ປະເທດໃດ ຫຼືວ່າສັນຊາດຊົນເຜົ່າໃດອີ່ຫຍັງເນາະ ສາສະໜາອີ່ຫຍັງ ເຂົາເຈົ້າກໍປະຕິບັດທົ່ວໄປເລີຍເນາະພີ່ນ້ອງເນາະ ປະຕິບັດເຄົາລົບສິດທຸກຄົນທຸກປະເທດເນາະພີ່ນ້ອງເນາະ ປະມານນີ້ ບໍ່ວ່າຊົນເຜົ່າ ຫຼື ສາສະໜາ ຫຼື ອີ່ຫຍັງຕ່າງໆເນາະພີ່ນ້ອງ. ອັນນີ້ກໍຄືຄ່າວໆຈາກໂຮງພະຍາບານອີ່ຫຍັງ ໜອງຄາຍເນາະພີ່ນ້ອງ ທີ່ເພິ່ນປະກາດເນາະ ກໍຄືຄົນທີ່ໄປດ່າກໍຄືເປັນໝໍອີ່ຫຼີເນາະພີ່ນ້ອງເນາະ ເປັນຄຸນໝໍຈິງໆເນາະ ບໍ່ແມ່ນຄຸນໝໍປອມເນາະພີ່ນ້ອງ. ກໍຄືຄົນລາວບາງຄົນ ຄົນດັງທາງຝັ່ງລາວກໍມີຄົນດ່າໝໍຄືກັນເນາະພີ່ນ້ອງເນາະ ເປັນໝໍ ຫຼື ເປັນໝາອີ່ຫຍັງປະມານນີ້ຫັ້ນນະ ຊິດ່າຄົນກໍຄືບໍ່ເບິ່ງໃຫ້ມັນດີໆ ອີ່ຫຍັງປະມານນີ້ຫັ້ນນະ. ກໍເປັນຂ່າວຢູ່ລາວນີ້ເຕັມສື່ເລີຍເນາະ ເຕັມສື່ອອນລາຍເລີຍແຫຼະ ບໍ່ວ່າຈະທຸກແພລດຟອມເນາະພີ່ນ້ອງ ສື່ໂຊຊຽວຫັ້ນນະ. ເຕັມໄປດ້ວຍຄຸນໝໍທີ່ດ່າຊາວລາວເນາະພີ່ນ້ອງ ກໍຄືເຂົາໄປຟາດຫົວຂ່າວວ່າ ໝໍໄທດ່າຊາວລາວຈອດລົດທີ່ພິການຈອດ ແຕ່ວ່າມີຄົນພິການຢູ່ໃນລົດ ແຕ່ຍັງໂດນດ່າ. ສະຫຼຸບແລ້ວ ມັນຕ້ອງໃຫ້ຄົນພິການຂັບເອງບໍ່? ແລ້ວບາງຄົນກໍຕັ້ງຄຳຖາມວ່າ ເອ ຖ້າໄວ້ໃຫ້ຄົນພິການ ແລ້ວຄົນພິການນັ້ນຂັບລົດເອງເປັນບໍ່? ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ມັນກໍເລີຍເປັນ ແຕ່ໃນຄົນນັ້ນບໍ່ແມ່ນຄົນພິການ ແຕ່ວ່າຄົນຢູ່ໃນລົດຫັ້ນແມ່ນຄົນພິການ ອີ່ຫຍັງປະມານນີ້. ແຕ່ກໍບໍ່ຮູ້ຄືກັນເນາະພີ່ນ້ອງ ເຮົາກໍບໍ່ເຄີຍມີຍາດຕິພີ່ນ້ອງ ບໍ່ເຄີຍມີລົດທີ່ໄປຈອດຕົງທີ່ພິການເນາະ ອັນນີ້ກໍບໍ່ຮູ້ເນາະ. ສຳລັບຜູ້ໃດທີ່ຮູ້ກໍຄອມເມັນມາບອກແດ່ວ່າ ເອ ມັນຕ້ອງເປັນຄົນພິການຂັບເອງ ຫຼືວ່າມັນຕ້ອງເປັນຄົນອື່ນຂັບ ຫຼືວ່າມີຄົນພິການຢູ່ໃນລົດກໍສາມາດຈອດໄດ້ບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ອັນນີ້ກໍຄືໃນປ້າຍເຂົາບໍ່ໄດ້ຂຽນບອກຊັດເຈນວ່າ ຖ້າຄົນປົກກະຕິຂັບ ຫ້າມຈອດຕົງທີ່ພິການ ເຖິງແມ້ຈະມີຄົນພິການຢູ່ໃນລົດກໍຕາມ ອີ່ຫຍັງປະມານນີ້ ກໍໜ້າຈະບໍ່ຈອດນະ. ແຕ່ວ່າອັນນີ້ກໍຄືບໍ່ມີປ້າຍບອກແນວນັ້ນ ແຕ່ປ້າຍບອກແຕ່ວ່າທີ່ຈອດລົດຄົນພິການຊື່ໆເນາະພີ່ນ້ອງເນາະ. ລາວກໍຄິດວ່າຈອດໄດ້ອີ່ຫຍັງປະມານນີ້ເນາະ. ກໍຖ້າເປັນຂ້ອຍ ຂ້ອຍກໍຄົງຈະຄິດແບບນັ້ນລະມັ້ງເນາະ ກໍບໍ່ຮູ້ຄືກັນເນາະ. ກໍຄືເພາະວ່າທີ່ຈອດລົດຄົນພິການເນາະ ລາວກໍແນມເຫັນແລ້ວວ່າ ລາວກໍຄິດວ່າຄົນພິການກໍຢູ່ໃນລົດເນາະ ກໍໜ້າຈະຈອດໄດ້ ກໍເລີຍໄປຈອດຊະ ກໍເລີຍເປັນກະແສເນາະພີ່ນ້ອງ ປະມານນີ້ເນາະ. ສະຫຼຸບຄ່າວໆເນາະ ກໍໜ້າຈະຈົບແລ້ວ ກໍຄືລາວກໍ ບາງຄົນກໍບອກວ່າ ຄືບໍ່ອອກມາຂໍໂທດແດ່ໝໍອີ່ຫຍັງ ກໍຄືແບບວ່າ ຄືວ່າງຽບໄປເລີຍເນາະ. ເຫັນແຕ່ໝູ່ທີ່ແບບວ່າຮູ້ຈັກກັບລາວຫັ້ນ ອອກມາຂໍໂທດເນາະພີ່ນ້ອງ ແຕ່ວ່າລາວບໍ່ໄດ້ອອກມາຂໍໂທດອີ່ຫຍັງເລີຍເນາະ. ກໍຄື ແຕ່ໝູ່ລາວກໍບອກ ກໍຊີ້ແຈງແລ້ວວ່າ ລາວບໍ່ໄດ້ຫຼິ້ນເຟສບຸກ ລາວບໍ່ໄດ້ຫຼິ້ນສື່ໂຊຊຽວ ລາວກໍໄດ້ຝາກໝູ່ລາວນີ້ມາຊີ້ແຈງແທນເນາະພີ່ນ້ອງ ປະມານນີ້ນະ. ສຳລັບຄຸນໝໍທີ່ດ່າຊາວລາວນະ ອີກບໍ່ດົນກໍໜ້າຈະຈົບເນາະ ອີກສອງສາມມື້ນີ້ກໍໜ້າຈະຫາຍໄປເນາະ. ກໍບໍ່ຮູ້ວ່າກະແສຫຍັງຊິມາຕໍ່ເນາະພີ່ນ້ອງ ແຕ່ກໍບໍ່ຮູ້ຊິວ່າຈັ່ງໃດເນາະພີ່ນ້ອງ. ຄົນທີ່ໂດນດ່າກັບຄົນທີ່ໂດນດ່າກໍຄິດວ່າບໍ່ພໍໃຈເນາະ ແຕ່ຄົນທີ່ດ່າກໍຄືໜ້າຈະເຂົ້າໃຈຜິດ ຄິດວ່າບໍ່ມີຄົນພິການເນາະ. ສະຫຼຸບນີ້ກໍຄືບໍ່ຮູ້ພີ່ນ້ອງ ບໍ່ຮູ້ວ່າໃຜຜິດໃຜຖືກເນາະ ວ່າມັນກໍມີສອງຝັ່ງສອງຝ່າຍເນາະພີ່ນ້ອງ ປະມານນີ້ເນາະ. ໂອເຄເນາະ ປະມານນີ້ເນາະພີ່ນ້ອງ. ຝາກກົດໄລກົດຕິດຕາມເພື່ອເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ສຳລັບກະແສດຣາມາໄທລາວເນາະພີ່ນ້ອງເນາະ ຮັກແພງດີກວ່າຊັງກັນເນາະພີ່ນ້ອງເນາະ. ກໍຄືບ້ານໃກ້ເຮືອນຄຽງກະຢ່າເລີຍເນາະ ພີ່ນ້ອງ ຫຼືບໍ່ແມ່ນພີ່ນ້ອງກະຢ່າເນາະພີ່ນ້ອງ. ເຖິງແມ້ເຮົາຈະຢູ່ກັບພີ່ນ້ອງ ຫຼືບໍ່ພີ່ນ້ອງ ມັນກໍບໍ່ກ່ຽວດອກເນາະພີ່ນ້ອງ ຢູ່ໃກ້ກັນເນາະ ມັນກໍຕ້ອງເອື້ອເຟື້ອເກື້ອກູນເຊິ່ງກັນແລະກັນເນາະ. ບໍ່ວ່າໄທ ບໍ່ວ່າລາວເນາະ ລາວໄປໄທ ໄທໄປລາວ ອາດຈະລາວມາທຳງານທີ່ປະເທດໄທອາດຈະຫຼາຍເນາະ ປະມານນີ້. ໂດຍສະເພາະກໍຂ້ອຍກໍມາເຮັດງານໃນປະເທດໄທເນາະພີ່ນ້ອງເນາະ. ຄົນໄທບາງຄົນໃຈດີກໍມີ ຄົນໄທບາງຄົນໃຈບໍ່ດີກໍມີຄືກັນເນາະພີ່ນ້ອງເນາະ. ສ່ວນຫຼາຍແລ້ວເຮົາກໍຈະເຈີແຕ່ຄົນດີ. ສຳລັບຂ້ອຍແລ້ວກໍໄປເຮັດວຽກເຮັດງານຫຍັງກໍຄືໄປເຮັດງານຊ່ວຍຄົນອື່ນ ກໍເຈີແຕ່ຄົນດີເນາະພີ່ນ້ອງ. ອັນນີ້ກໍຄືບໍ່ຮູ້ຄົນອື່ນເຈີຈັ່ງໃດ. ຖາມວ່າຂ້ອຍ ອັນນີ້ເວົ້າຕົງໆນະ ຖາມວ່າຂ້ອຍເຈີຄົນບໍ່ດີບໍ່ ກໍເຈີຄືກັນ ແຕ່ກໍຖືຊະວ່າ ອີ່ຫຍັງກໍມີທົ່ວໂລກໄປ ມີທົ່ວທຸກປະເທດເນາະ ຄົນດີຄົນບໍ່ດີ ເຮົາກໍພິຈາລະນາຕົວເອງເນາະ ປະມານນີ້ເນາະພີ່ນ້ອງເນາະ. ກາບຂອບຄຸນຂອບໃຈທຸກຄົນທີ່ເບິ່ງແຕ່ຕົ້ນຈົນຈົບເນາະພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງ. ບາຍບາຍ.